ເທົ່າກັບຕອນນີ້ນະ ຢູ່ເຮືອນຫຼັງນີ້ນະ ຢູ່ກັບແມ່ສອງຄົນ. ໂດຍ. ບໍ່? ໂດຍ ໄປໝົດສອງຄົນ. ໄປຖາງໄຮ່ເນາະ. ໂດຍ ໄປຖາງໄຮ່. ຄັນປ່ອຍໃຫ້ແມ່ໄປຜູ້ດຽວກໍບໍ່ໄຫວ ລາວເຖົ້າແລ້ວ. ໂອ້ຍ ໃຫ້ເຂົາເຂົ້າ ຈ້າງອັນວ່າ ແລ້ວກໍເອົາເຂົ້າໃຫ້. ໂດຍ. ບໍ່ມີເງິນ. ບໍ່ມີປະຕູປິດເລີຍນີ້ເນາະ. ໂອ້ ມີ ພີ່ນ້ອງເນາະ ງຽບເຫງົາມິດສະໝ້ອຍສະໝີ ມີແຕ່ລົມພັດວີວໍວີວໍເນາະ ບວກກັບເຮືອນຮ້າງພີ່ນ້ອງເນາະ ຈັກຊິລົ້ມ ຈັກຊິພັດຊິເພມື້ໃດພີ່ນ້ອງເອີຍ. ເອົາເນາະ ກະທາງນ້ອງໆເພິ່ນໄປກິນຊຸມແຊວກັນຢູ່ເຮືອນທາງລຸງເນາະພີ່ນ້ອງເນາະ. ທາງພໍ່ນ້ອງເປວກະຫາກະມາແຕ່ເມືອງນອງ ແລ້ວກະຈວດເຂົ້າມານີ້ເລີຍພີ່ນ້ອງເນາະ. ມາແຕ່ວ່າກະທາງແມ່ນ້ອງແຕງຈິງວ່າບໍ່ຢູ່ຈັກຄົນພີ່ນ້ອງເນາະ ເຂົາເຈົ້າໄປເຮືອນລຸງເບິດເລີຍ. ເອົາ ມາເບິ່ງນີ້ແຫຼະພີ່ນ້ອງເນາະ ມາຫ້ອງນ້ຳຫ້ອງໃນເນາະ ສະແດງຄວາມຍິນດີກັບທາງນ້ອງເພິ່ນນຳກັນອີກເທື່ອໜຶ່ງພີ່ນ້ອງເນາະ. ເວົ້າເລື່ອງຫ້ອງນ້ຳຫ້ອງໃນນີ້ ໂອ້ຍ ພີ່ນ້ອງເອີຍ ຖ້າມີແລ້ວນີ້ກໍສະດວກສະບາຍແລ້ວພີ່ນ້ອງເອີຍເນາະ. ໂອ້ ເນາະ ບໍ່ແມ່ນນ້ອງແຕງຈິງບໍ່ຈັກດອກ ອັນນີ້ເນາະ ຮ່າຍນ້ຳນີ້. ສະບາຍດີເດີ. ໂດຍ ສະບາຍດີນ້ອງ. ເອົ້າ ຄືວ່າຄຸ້ນໆຢູ່ນີ້ ເຮືອນເຈົ້າຢູ່ໃສເກາະ? ຢູ່ພາກທາງ. ຫຶ? ຢູ່ພາກທາງ. ພາກທາງຫັ້ນບໍ່? ໂດຍ. ໂອ້ ໂດຍໆ ເອົາຊະພີ່ນ້ອງເນາະ ນີ້ແຫຼະ ຊະທາງນ້ອງເພິ່ນບໍ່ຢູ່ ດຽວຕິດຕາມທາງນ້ອງ ເປັນພີ່ນ້ອງກັນບໍ່? ໂດຍ. ໂອ້ ໂດຍ ເປັນຍາດພີ່ນ້ອງກັນເນາະ. ໂດຍໆ ເອົາເນາະພີ່ນ້ອງເອີຍ ຈັ່ງຖາມພູດຄຸຍນຳກັນເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ສະບາຍດີຍາມຄ່ຳຍາມແລງເນາະ ອີກຄືເກົ່າຄືເດີມ. ເອົາ ເພີ່ມເຕີມແດ່ກະທາງນ້ອງໆເພິ່ນບໍ່ຢູ່ກະບໍ່ເປັນຫຍັງເນາະພີ່ນ້ອງເນາະ. ມາຮູ້ຈັກກັນກັບອີກ ນ້ອງຊື່ແນວໃດເກາະລະ? ຊື່ລາ. ຊື່ລາ. ໂດຍ. ເພາະວ່າອ້າຍຄືບໍ່ຄ່ອຍເຫັນເຈົ້າເຂົ້າກ້ອງມັນທີມງານເລີຍບໍ່? ຄືວ່າເຄີຍເຂົ້າຢູ່ບໍ່? ເຄີຍຢູ່ ລາວເຄີຍຖ່າຍຢູ່. ໃຜຖ່າຍເກາະ? ໂດຍໆ ອັນເຮືອນນະຢູ່ຕົງຂ້າມພຸ້ນບໍ່ ເຮືອນເຈົ້ານະ? ໂດຍ. ຫຼັງຕົວນີ້. ຫຼັງນັ້ນບໍ່? ໂດຍ. ໂອ້ຍ ໂດຍ ເບິ່ງເດີ ຂໍໂທດເດີ ໜີບໄມກ່ອນ. ເບິ່ງອ້າຍນິດໜຶ່ງກໍໄດ້. ນ້ຳໃຫ້ເມືອກິນບໍ່ນ້ອງ ອັນນີ້ນະ? ໂດຍ ນຳເມືອກິນ. ໂອ້ຍເນາະ ກວດນ້ຳກໍຄືອັນນັ້ນແທ້ນີ້ເນາະ. ມັນບໍ່ມີ. ໂອ້ ພີ່ນ້ອງເອີຍເນາະ. ອາຍຸຈັກປີແລ້ວເຈົ້າ? 24 ປີ. ເອົ້າ ສະແດງວ່າເປັນເອື້ອຍທາງນ້ອງກອງມີບໍ່? ໂດຍ ເປັນເອື້ອຍລາວ. ເອື້ອຍ 23 ປີ. ເອື້ອຍປີໜຶ່ງບໍ່? ໂດຍ. ແຕ່ວ່າກໍເປັນພີ່ນ້ອງກັນເນາະ. ໂດຍ. ມີຄອບຄົວແລ້ວບໍ່? ຍັງ. ເອົ້າ ຍັງບໍ່ໄດ້ມີຫຍັງເລີຍບໍ່ນີ້ນະ? ໂດຍ. ຍັງໂສດບໍ່? ໂດຍ ຍັງໂສດ. ໂອ້ຍ ເອົ້າ ພີ່ນ້ອງເອີຍເນາະ. ປົກກະຕິຄືບໍ່ຄ່ອຍເຫັນຊີ້ດອກ. ປົກກະຕິນີ້ເຈົ້າໄປເຮັດວຽກຫຍັງກໍເນາະ? ໄປຖາງໄຮ່. ໄປຖາງໄຮ່. ໂດຍ. ເຮັດວຽກຖາງໄຮ່ ອັນ ປູກເຂົ້າປູກຫຍັງນີ້ບໍ່? ໂດຍ ປູກເຂົ້າ. ໂອ້ ສະແດງວ່າມຸມເມົາມານີ້ ອັນ ຫາກະມາແຕ່ຖາງໄຮ່ນະນີ້ເນາະ. ໂດຍ ມາແຕ່ຖາງໄຮ່. ຕອນແລງບໍ່ໄດ້ໄປ ເມື່ອຍ. ໂດຍ ໄກຢູ່ບໍ່ໝ່ອງໄປເຮັດວຽກເນາະ? ໄກຢູ່. ຍ່າງໄປບໍ່ ຫຼືວ່າຂີ່ລົດໄປ? ຍ່າງເອົາ. ທາງຫຼັງເຮືອນປີນີ້ເຮັດໄກ. ຮະ? ທາງຫຼັງເຮືອນນັ້ນເຮັດ ທາງຫຼັງເດີ່ນ. ປີນີ້ມັນ ແມ່ລາວເຖົ້າແລ້ວ ກໍເລີຍລາວເວົ້າບໍ່ຢາກໄປໄກແລ້ວ. ລາວຍ່າງບໍ່ໄດ້ແລ້ວ. ອັນເລີຍຖາງໄຮ່ຢູ່ແຖວໃກ້ໆນີ້ບໍ່? ໂດຍ ຖາງໃກ້ໆ. ໂອ້ ໃຊ່ ຢູ່ໝ່ອງໃດນະ? ຫຍັບລົງໄປຫ້ວຍນະບໍ່? ໂດຍ ຕອນນີ້ມັນໄຖໃຫ້ອ້າຍຊາວກົງມີຕອນນີ້. ເດີ່ນຂອງເຈົ້າເອງເລີຍຊັ້ນບໍ່? ທີ່ດິນຂອງເຈົ້າເອງເລີຍບໍ່? ດິນບໍ່? ບໍ່ ຂໍດິນເຂົາ ຂໍທາງປູກເຂົ້າ. ແລ້ວດິນກໍສົ່ງເຂົາຄືນ. ອໍ ດິນຂອງຄົນອື່ນ. ໂດຍ ແຕ່ວ່າເຮົາກິນເຂົ້າເຮັດໄຮ່ ເຮົາໃສ່ປູກເຂົ້ານ້ຳກິນເນາະ. ໂດຍ. ໂອ້ຍເນາະ ເປັນອັນນີ້ພີ່ນ້ອງເນາະ ລຸ້ນດຽວກັນ. ໂດຍ ຄັນຊິວ່າກໍລຸ້ນດຽວກັນຫັ້ນແຫຼະເນາະ. ໂດຍ ໂດຍ. ເປັນລູກພີ່ລູກນ້ອງຊັ້ນບໍ່? ໂດຍ ແມ່ຂ້ອຍເປັນນ້ອງສາວພໍ່ລາວ ພໍ່ສາວກົງມີ. ພໍ່ລາວເປັນອ້າຍ. ໂດຍ ພໍ່ລາວເປັນອ້າຍ. ອໍ ຄັນຊິວ່າລູກພີ່ລູກນ້ອງລຸ້ນໃຫຍ່ເນາະ. ໂດຍ. ຄັນເຈົ້າເອີ້ນພໍ່ທາງນ້ອງກົງມີກໍເປັນລຸງບໍ່? ໂດຍ ເປັນລຸງ. ໂດຍ ໃສເຮືອນເຈົ້າຢູ່ໃສອັນນີ້ນະ? ພາກທາງນັ້ນ. ໃຊ້ນ້ຳໃຫ້ຈັກຂວດນ້ອງຫັ້ນນະ? ສີ່ຂວດ. ຊ່ຳນີ້ບໍ່? ແລ້ວແຫຼະ. ໂດຍ ແລ້ວແລ້ວ. ໂອ້ ເອົາ ກໍດຽວຕິດຕາມໄປເບິ່ງເຮືອນຊານລາວກ່ອນພີ່ນ້ອງເອີຍ. ບໍ່ໄດ້ຢູ່ຝັ່ງດຽວກັນ ຢູ່ຕົງຂ້າມເນາະ ເຮືອນເຈົ້າເນາະ. ໂດຍ. ໂດຍ ເອົາ ໂອ້ ເຮັດທາງໄຮ່ນີ້ ກ້າມນີ້ເປັນມັດໆໄດ໋ນີ້ເນາະ ມີເຫື່ອມີແຮງໄດ໋ນີ້. ເຮັດຊ່ອຍແມ່ຕະຫຼອດ ແຕ່ຢູ່ແຕ່ສອງຄົນ ບໍ່ມີໃຜຢູ່ເດ້. ເອົ້າ ອັນພໍ່ເດ້ຊະ? ພໍ່ເສຍແລ້ວ ເສຍແຕ່ຍັງນ້ອຍໆ. ອ້າວ ພໍ່ນະເສຍແລ້ວເນາະ. ໂດຍ. ບັດນີ້ອັນວ່າ ໃຊ້ເຮືອນເຈົ້າຫຼັງໃດນະເນາະ? ຫຼັງນີ້. ຫຼັງນີ້ບໍ່? ໂດຍ ຢູ່ສອງຄົນແມ່ລູກ. ໄປ ໄປເນາະ ໂອ້ ຢູ່ຕົງຂ້າມ ຢູ່ຝັ່ງນີ້ເນາະ. ໂດຍ. ໂອ້ ໂອ້ ເຮືອນກະຫຼັງໃຫຍ່ຢູ່ເນາະ. ໂດຍ. ເຮືອນຫຼັງໃຫຍ່ຢູ່ພີ່ນ້ອງ. ປ້າ ຕໍ່ອອກມາພີ້ເລີຍນີ້ເນາະ. ໂດຍ ເອົ້າ ຢູ່ພຸ້ນບໍ່ຊັ້ນນະ? ໂອ້ ໂດຍ ໂດຍ ເບິ່ງເດີ ອັນ ຂຶ້ນໄດ້ບໍ່ນ້ອງນີ້? ໄດ້ ຂຶ້ນເລີຍ. ຢູ່ນຳກັນສອງຄົນຊັ້ນບໍ່? ໂດຍ ຢູ່ສອງຄົນ. ເອົ້າ ເຈົ້າບໍ່ໄດ້ມີນ້ອງມີຫຍັງບໍ່ຊັ້ນ? ມີເອື້ອຍນ້ອງ ແຕ່ລາວໝົດເອົາຜົວແລ້ວ. ລາວເອົາຍັງແຕ່ຂ້ອຍນ້ອຍໆ ລາວໃຫຍ່ແລ້ວລາວເອົາເລີຍ. ໃຫຍ່ລາວເອົາເລີຍ? ໂດຍ. ໂອ້ຍ ມັນຈັກປີລະໃຫຍ່ລາວເອົາເລີຍ? ໄດ້ແຫຼະ ອາຍຸ 17 18 ຕອນ ນ້ອງນີ້ບໍ່? ເອື້ອຍ. ເອື້ອຍ. ໂດຍ ເອື້ອຍສອງຄົນ. ເອົາ ມີເອື້ອຍອີກຊັ້ນບໍ່? ໂດຍ. ແຕ່ວ່າມີຄອບຄົວແລ້ວເນາະ? ໂດຍ ແມ່ລ້ຽງແຕ່ຍັງນ້ອຍໆ ສາມຄົນ ແລ້ວກໍໃຫຍ່ແລ້ວເອົາຜົວໝົດເລີຍແລ້ວ. ກໍຍັງສອງຄົນແມ່ລູກນີ້ແລ້ວ. ເທົ່າກັບຕອນນີ້ນະ ຢູ່ເຮືອນຫຼັງນີ້ນະ ຢູ່ກັບແມ່ສອງຄົນ? ໂດຍ. ມີພີ່ນ້ອງຈັກຄົນກໍນ້ອງເຈົ້າ? ສາມຄົນ. ມີຜູ້ຍິງ. ຜູ້ຍິງເບິດເລີຍບໍ່ຄອບຄົວເຈົ້ານະ? ໂດຍ. ໂອ້ ບໍ່ມີຜູ້ຊາຍເລີຍນີ້ເນາະ. ໂດຍ. ແຕ່ວ່າສອງຄົນນັ້ນມີຄອບຄົວເບິດແລ້ວເນາະ? ໂດຍ. ຜູ້ຍິງນີ້ຕ້ອງໄປຢູ່ເຮືອນຜົວພຸ້ນແຫຼະເນາະ? ໂດຍ ລາວຢູ່ເຮືອນຜົວໝົດເລີຍ. ເອົ້າ ບັດນີ້ເວົ້າເຖິງຄືຖ້າເຈົ້າມີຄອບຄົວແລ້ວນີ້ ເຈົ້າກໍຕ້ອງໄປຢູ່ເຮືອນຜົວບໍ່ນີ້ນະ? ຈັກ ບໍ່ຮູ້ຄືກັນ. ໃຜຊິຢູ່ນຳແມ່ບັດນີ້? ຍັງບໍ່ຮູ້. ໂອ້ ບໍ່ມີແລ້ວ ຕ້ອງຢູ່ກັບແມ່ແລ້ວເນາະ. ໂດຍ. ເປັນລູກສາວຫຼ້າຊັ້ນບໍ່ເຈົ້ານະ? ໂດຍ ລູກສາວຫຼ້າ. ໂດຍ ໂດຍ ຢູ່ນຳກັນສອງຄົນເນາະ. ສອງແມ່ລູກຢູ່ ສອງແມ່ລູກເນາະ. ໂອ້ຍ ນີ້ ອັນນີ້ໝ່ອງຢູ່ໝ່ອງກິນບໍ່ນີ້ນະ? ໂດຍ. ຄັ້ງແລກພີ່ນ້ອງເອີຍເນາະ ເຂົ້າມາຫານີ້ ອັນນ່າ ອັນນີ້ແຕ່ກ່ອນນີ້ເຮັດເປັນຫຍັງສະນ້ອງ ອັນນີ້ນະ ໝ່ອງໄວ້ຫຍັງອັນນີ້ນະ? ໄວ້ເຂົ້າ. ໝ່ອງໄວ້ເຂົ້າບໍ່? ໂດຍ. ໂອ້. ວ່າຊິເຮັດຫ້ອງຄົວ ແຕ່ມັນຍັງບໍ່ແລ້ວ. ເປັນຈັ່ງໃດຄືວ່າຍັງບໍ່ແລ້ວ ມັນຂາດຫຍັງແດ່ນະ? ມັນຂາດອັນນີ້ແຫຼະ ມັນ ແອ້ມນີ້ບໍ່? ໂດຍ. ແອ້ມຝາອັນນີ້ເນາະ. ໂດຍ. ມັນຄືວ່າແລ້ວຝາອັນສັງກະສີເນາະ. ບັດນີ້ຈຸໜຶ້ງເຂົ້າເຮັດກິນຢູ່ໃສອັນນີ້ນະ? ຢູ່ຕາລ່າງ. ຢູ່ແຕ່ຕາລ່າງບໍ່? ໂດຍ. ອັນນີ້ກໍຂໍສັງກະສີເຂົາ. ສັງກະສີ ສັງກະສີໃຜກໍເນາະ? ສັງກະສີແມ່ໃຈດີ ແມ່ແຕງຈິງຕອນນັ້ນ. ເອົາມາປິດກັ້ນໃສ່ນີ້ເນາະ. ໂດຍ. ມັນກໍເກົ່າແລ້ວເນາະ. ໂດຍ. ໂອ້ ທາງໄຮ່ເນາະ. ເອົ້າ ປົກກະຕິນີ້ກໍຢູ່ແຕ່ເຮືອນນີ້ບໍ່ ຫຼືວ່າແບບໃດນີ້ນະເຈົ້ານັ້ນ? ຢູ່ ບໍ່ໄດ້ຢູ່ເຮືອນ ໄປໝົດ ຝາກໃຫ້ເຂົາເບິ່ງໄຮ່. ແມ່ກໍໄປນຳກັນບໍ່? ໂດຍ ໄປໝົດສອງຄົນ. ໄປທາງໄຮ່ເນາະ. ໂດຍ ໄປທາງໄຮ່. ຄັນປ່ອຍໃຫ້ແມ່ໄປຜູ້ດຽວກໍບໍ່ໄຫວ ລາວເຖົ້າແລ້ວ. ໂອ້ຍ ອາຍຸຫຼາຍແລ້ວເນາະ. ໂດຍ ປົກກະຕິແລ້ວພີ່ນ້ອງ. ແຕ່ວ່າໝ່ອງໄຮ່ເຈົ້ານັ້ນບໍ່ໄດ້ໄກບໍ່ຈາກນີ້ໄປນະ? ບໍ່ໄດ້ໄກປີນີ້. ຢູ່ໃສນະເນາະ? ຢູ່ພຸ້ນ. ອໍ ລົງທາງນີ້ບໍ່? ໂດຍ ລົງທາງຫ້ວຍ. ຄັນວ່າມື້ໜ້າມື້ໃນ ຄັນຍ່າງໄປເບິ່ງນີ້ກໍໄດ້ເນາະ? ໄດ້ ຮອດ. ໂອ້ ໂອເຄຊະພີ່ນ້ອງ. ເອົາ ເບິ່ງວັນເວລາກ່ອນຊະເນາະ ຖ້າມາພົບເຈີນ້ອງເພິ່ນຊິພາໄປເບິ່ງໝ່ອງເຮັດຢູ່ເຮັດກິນເນາະ ເພິ່ນຊິເວົ້າ. ໂດຍ. ອັນເວົ້າໂທດນຳ ມັນພໍ່ນະເສຍແຕ່ເຈົ້າຍັງນ້ອຍຊັ້ນບໍ່? ໂດຍ ຍັງນ້ອຍ ແມ່ລ້ຽງຜູ້ດຽວ. ລາວເປັນຫຍັງອັນນັ້ນຄືວ່າເສຍ? ລາວເປັນໄຂ້. ເປັນໄຂ້. ໂດຍ. ບໍ່ມີເງິນເດ້ ຕອນລາວເປັນໄຂ້ບໍ່ມີເງິນ. ເປັນໄຂ້ບໍ່ມີເງິນຮັກສາເນາະ. ໂດຍ ທຸກແຮງຕອນນັ້ນ. ເທົ່າກັບເຈົ້ານີ້ກໍບໍ່ໄດ້ເຫັນໜ້າພໍ່ເລີຍເນາະ? ໂດຍ ບໍ່ໄດ້ເຫັນເລີຍ. ໂອ້ຍ ພີ່ນ້ອງເອີຍ ເວົ້າມາແລ້ວກະເສົ້າໃຈຄືກັນໃດ໋ ທາງບໍ່ຊຽງກັບພີ່ນ້ອງເນາະ ເພາະວ່າເປັນແບບດຽວກັບທາງນ້ອງເພິ່ນນີ້ຄືກັນ ເພາະວ່າອ້າຍນີ້ກໍຄືກັນ. ໂດຍ. ບໍ່ໄດ້ເຫັນໜ້າພໍ່ຄືກັນ ພໍ່ເສຍຕັ້ງແຕ່ຍັງນ້ອຍໆ ປະມານໄດ້ປະມານອາທິດສອງອາທິດປາຍນີ້ແຫຼະ ຕາມທີ່ທາງແມ່ເລົ່າໃຫ້ຟັງ. ປີນີ້ບໍ່? ບໍ່ ອ້າຍຕັ້ງແຕ່ຍັງນ້ອຍໆຫັ້ນນະ. ເພາະໃຫຍ່ມາແລ້ວຍັງບໍ່ໄດ້ເຫັນໜ້າພໍ່ເລີຍ. ໂດຍ. ປະມານອາທິດສອງອາທິດປາຍ ພໍ່ກໍເຈັບເປັນໄຂ້ຄືກັນ ອັນນັ້ນກໍເປັນໄຂ້ກ່ຽວກັບແບບບໍ່ຮູ້ນະ ໄຂ້ປະມານສອງສາມມື້ກໍເສຍເລີຍເດ້. ບໍ່ໄດ້ເປັນເຫິງເດ້ ພວກອ້າຍກໍ ໂດຍ. ແລ້ວກໍບໍ່ໄດ້ເຫັນ ແຕ່ວ່າມີຮູບກໍຈັກຮູບຢູ່ໃສ ມັນບໍ່ໄດ້ເຫັນນີ້ແຫຼະ ຈັກເປັນແບບໃດ. ແບບດຽວກັນເລີຍພີ່ນ້ອງເອີຍ ອັນນີ້ກໍບໍ່ໄດ້ເຫັນໜ້າພໍ່ເລີຍ ອັນນີ້ກໍເນາະ. ໂດຍ. ໂອ້ຍ ເອົາ ເຫັນເຂົາຮ້ອງພໍ່ກໍຢາກຮ້ອງຄືກັນ ແຕ່ບໍ່ມີ. ເອົາ ຕາມນັ້ນແຫຼະຊະພີ່ນ້ອງເນາະ ສູ້ໆໄດ໋ເນາະ. ໂດຍ. ອັນນີ້ກໍຢູ່ກັບແມ່ສອງຄົນ. ອໍ ເຮືອນຫຼັງນີ້ກໍຕັ້ງແຕ່ພໍ່ສ້າງໄວ້ໃຫ້ບໍ່ ຫຼັງນີ້ກໍເນາະ ຫຼືວ່າພາກັນເຮັດໃໝ່? ເຮັດ ລາວປະແປ້ນໄວ້ ແລະ ອ້າຍເຂີຍເປັນຄົນຕັ້ງໃຫ້. ຫຼັງນີ້ບໍ່? ໂດຍ. ອໍ ເປັນແປ້ນ ເປັນຄືຄາງນຳໄມ້ ເປັນໄມ້ເສັ້ນຫຍັງນີ້ ອັນນ່າ ທາງພໍ່ເອົາໄວ້ໃຫ້. ໂດຍ ແຕ່ລາວກໍເສຍກ່ອນນະ. ຕອນນັ້ນແບບວ່າແປ້ນນີ້ຍັງ ແຖວນີ້ຍັງມີໄມ້ຫຼາຍເຫັນ ດຽວນີ້ມັນບໍ່ມີແລ້ວ. ຍຸງບໍ່ນ້ອງ ນຳຕາຜາກເຈົ້ານະ? ບິນໄປເລີຍ ໂຕໃຫຍ່ເນາະ. ເອົາເນາະພີ່ນ້ອງເອີຍ ອັນນີ້ກໍຕ່າງຄົນຕ່າງຄອບຄົວເນາະ ແຕ່ວ່າເປັນຄອບຄົວອັນລູກພີ່ລູກນ້ອງແບບໃຫຍ່ເນາະ ໂດຍ ບໍ່ແມ່ນລູກພີ່ລູກນ້ອງຕິດໄປຄືທາງນ້ອງເຂົາ. ໂດຍ. ແຕ່ຈິງເນາະ. ໂດຍ. ອັນມີຫຍັງໃສ່ຢູ່ຂ້າງຫຼັງເຈົ້ານັ້ນເນາະ? ເຂົ້າ. ເຂົ້າບໍ່? ໂດຍ. ຫຼາຍຢູ່ບໍ່ເຂົ້າ? ມັນໜ້ອຍດຽວ ແຕ່ສອງຄົນກິນ. ຄືວ່າໄດ້ໃຊ້ ຂໍເບິ່ງໄດ້ບໍ່? ໄດ້ ເບິ່ງເລີຍ. ພີ່ນ້ອງ ໃຊ້ໄປເບິ່ງຢູ່ຫັ້ນ. ເຮັດໄຮ່ນີ້ແລ້ວ ໂອ້ ໄດ້ກິນ ອັນນີ້ເປັນ ອ້າຍເອີຍ. ອັນນັ້ນບໍ່ ເລົ້າເຂົ້າບໍ່ນີ້ນະ? ໂດຍ ເຂົ້າ. ໂອ້ ໃຊ່ນະ. ໂອ້ ນີ້ໃຜເຮັດຊະນີ້ ຄັກແທ້ນີ້ ເຮັດເອງບໍ່? ຈ້າງເຂົາເຮັດໃຫ້ເຂົາເຂົ້າ. ຈ້າງອັນວ່າ ແລ້ວກໍເອົາເຂົ້າໃຫ້. ໂດຍ. ບໍ່ມີເງິນ. ບໍ່ມີປະຕູປິດເລີຍນີ້ເນາະ. ໂອ້ ມີທັງ ໃສ ເຂົ້າໄຮ່ບໍ່ນ້ອງນີ້ນະ? ໂດຍ ເຮັດໄຮ່ນີ້ແລ້ວ ຄັນວ່າຊິຫາເງິນກໍບໍ່ມີ ເຫັນ ຄັນວ່າຊິຊື້ແບບເຂົາ ກໍເລີຍ ໂດຍ ຊ່ອຍແມ່ເຮັດວຽກເຮັດໄຮ່ນີ້ແລ້ວ ເລີຍໄດ້ກິນ. ໂອ້ ເຮັດເຂົ້າໄຮ່ນີ້ສອງຄົນກໍໄດ້ຫຼາຍເຕີບນີ້ເນາະ. ໂດຍ. ປ້າ ພີ່ນ້ອງເອີຍ ເອົາ ອັນນີ້ແຫຼະເນາະ ຄວາມຂະຫຍັນເນາະ. ບໍ່ໄດ້ຊື້ມາໄວ້ບໍ່? ໂດຍ. ມີແຕ່ເຂົ້າເຮັດໄຮ່ບໍ່ນີ້ນະ? ເຮັດໄຮ່ ເຮັດກັບແມ່ສອງຄົນ. ກໍເລີຍບໍ່ໄດ້ຊື້ຄືເຂົາເຫັນ. ໄດ້ແລ້ວນີ້ປະມານ 10 ສອບເນາະ. ໂດຍ. ຫຼາຍເຕີບເດ້ນີ້ພີ່ນ້ອງ ຢູ່ໃນນີ້ 10 ສອບຢູ່ນີ້. ຮະ? ວ່າ 10 ສອບ. ປະມານ 10 ສອບເນາະ. ໂດຍ. ໂອ້ ເນາະພີ່ນ້ອງ ເອົາ ດີແລ້ວເນາະ ແຕ່ວ່າໄວ້ແບບຊີ້ກໍດີຢ່າງໜຶ່ງເນາະ ຖ້າວ່າເປັນກະສອບນີ້ກໍ ຫ້ວຍ ມັນອັນຕະລາຍຢູ່ເດ້ເນາະ. ໂດຍ. ມັນບໍ່ມີໝ່ອງປິດໝ່ອງກັ້ນພີ່ນ້ອງເອີຍ. ບໍ່ມີເລີຍ. ໂອ້ ໂດຍໆ ເອົາ ບັດນີ້ຊິໄດ້ຫຍັງລະ ເຮັດຢູ່ເຮັດກິນທາງອັນສູ່ແມ່ກິນເຂົ້າແລງລະ? ຍັງບໍ່ມີ. ບໍ່ມີກັບເຂົ້າເລີຍບໍ່? ວ່າຊວນໝູ່ໄປການປາຕອນແລງ. ການປາ? ໂດຍ ການ ເອົ້າ ການນຳຫ້ວຍ. ການປາເປັນບໍ່ນະ? ເປັນ ສອນເອົາ. ໂອ້ ຍິງບໍ່ເປັນ ແຕ່ສອນເອົາ. ສອນເນາະ. ໂດຍ. ເອົ້າ ພີ່ນ້ອງ ບໍ່ທຳມະດາເດ້ສານີ້ເນາະ. ໄປກັບໃຜເນາະນ້ອງ? ໄປກັບຄົນບ້ານໜອງແດງ. ບ້ານໜອງແດງນະບໍ່? ໂດຍ ຊວນເຂົາໄປເມື່ອກີ້ນີ້. ຈັກໜ້ອຍນີ້ລະກໍໄປເນາະ. ໂດຍ. ເຮືອນເຈົ້າກໍມີໄຟຢູ່ບໍ່? ມີແຕ່ ໄຟຟ້າມີຢູ່ບໍ່? ແສງຕາເວັນ ບໍ່ມີໄຟຟ້າ. ມີແຕ່ແສງຕາເວັນ. ໂດຍ. ບໍ່ມີເງິນໃຊ້ໄຟຟ້າ. ໂດຍໆ ແຕ່ວ່າເຮືອນນີ້ກະເນາະ ຫຼັງໃຫຍ່ຢູ່ພີ່ນ້ອງເອີຍ ແຕ່ວ່າກະໜຶ່ງມາກະຢູ່ສອງຄົນເນາະ. ໂດຍ. ໂອ້ ໄປຫາກ້ານເນາະ ເກັ່ງແລ້ວນີ້ ຫາກ້ານປູກ້ານປາ. ໂດຍ. ຊິຊື້ກໍບໍ່ມີເງິນ ເລີຍໄປກ້ານເອົາ. ບໍ່ຕີໄດ້ນະ ຢູ່ໃນກິນກະແພງຊ້ຳຊຸມື້ນີ້ເນາະ. ໂດຍ ແມ່ນ. ບໍ່ຍາກເດີພີ່ນ້ອງ ໃນຢູ່ໃນກິນນີ້ ຫາຢູ່ຫາກິນນີ້ກໍມີແຕ່ແນວແພງໆ. ເນາະ ເປັນຈັ່ງໃດຊະອັນນີ້ເນາະ ເກືອ ປາແດກ ແປ້ງນົວຢູ່ໃສອັນນີ້? ນີ້. ອັນນີ້ເກືອອັນນີ້ເນາະ. ໂດຍ. ເປັນຫຍັງຊະຢູ່ດົມເພິ່ນ ແປ້ງນົວ. ແປ້ງນົວ. ອັນນີ້ປຸກໜໍ່ໄມ້ດອງອັນນີ້ເນາະ. ໂດຍ. ໂອ້ ໃຜເຮັດໄວ້ນີ້ນະ? ແມ່ເຮັດ. ດີໆ ບັດນີ້ເນາະ ບັດຍາມມັນນີ້ກິນນີ້ແຊບເດ້ນີ້ນະ. ໂດຍ. ໜໍ່ໄມ້ນີ້ ໂອ້ ນີ້ແຕ່ກ່ອນນີ້ຊິເຮັດຫ້ອງຄົວເນາະ. ໂດຍ. ເປັນໝ່ອງເກັບເຂົ້າກໍແມ່ນ ແຕ່ວ່າເບິ່ງແບບເສື້ອຜ້າໜ້າແພແບບຄື ເບິ່ງຄືຢູ່ນຳກັນຫຼາຍຄົນແທ້ເນາະ. ຜ້າຫົ່ມເຖົ້າກົງມີກໍນອນຢູ່ນີ້ ເອື້ອຍລາວກໍນອນຢູ່ນີ້. ຢູ່ນຳກັນນີ້ບໍ່? ໂດຍ ລາວບໍ່ໄດ້ນອນຢູ່ເຮືອນລາວ ລາວມານອນຢູ່ນີ້. ເອົາມານອນຢູ່ເຮືອນເຈົ້ານີ້ເນາະ. ໂດຍ ເປັນຜູ້ສາວເດ້ ລາວມານອນເຮືອນໝູ່ແບບນີ້ ລາວອາຍນອນເຮືອນພໍ່ແມ່ເດ້. ອໍ ລາວມານອນຢູ່ນຳເຈົ້ານີ້ບໍ່? ໂດຍ. ມີນະ. ນອນຢູ່ນຳກັນເນາະ. ໂດຍ. ໂອ້ຍ ສົມບູນຢູ່ໃດເຮືອນລາວນີ້ພີ່ນ້ອງ ມີຮອດດອກແຄເນາະ. ໂດຍ. ເດັດດອກແຄນີ້ ຕົ້ມແຈ່ວນີ້ ໂອ້ ຄັກເດ້ນີ້. ມັນມີສອງສາມກົກ ຄັນອ້າຍຢາກກິນເອົາບໍ່? ນ້ອງຊິເອົາໃຫ້. ບໍ່ໄດ້ ຖາມເບິ່ງຊື່ໆ ມັນເອົາງ່າຍຢູ່ບໍ່ຊະເນາະ? ໄດ້ ເອົາໄມ້ແດ່ ຢາກໄດ້ຢູ່ດອກແຄນະ ມັນເປັນຢາເດ້. ໂດຍ. ມັນອັນນີ້ພີ່ນ້ອງ ມັນຂົມເນາະ ຄັນຊິເວົ້າກໍຢາກຢູ່. ໂດຍ. ເຈົ້າບໍ່ໄດ້ເອົາໄວ້ກິນບໍ່? ບາງເທື່ອຄັນບໍ່ມີອາຫານກໍຕົ້ມກິນດອກແຄນີ້ແຫຼະ. ດອກແຄນີ້ແຫຼະເນາະ. ໂດຍ. ໂອ້ ສຸດແລ້ວ ໄດ້ກິນດອກແຄນີ້ ສຸດຍອດແລ້ວນີ້. ໂດຍ. ມັກຢູ່ໄດ໋ນີ້ກັນ. ຢູ່ໂຊນນີ້ກໍມີແຕ່ເຮືອນເຈົ້າຫຼັງດຽວເນາະ. ໂດຍ. ໄປ ໃຫ້ນ້ອງເບິ່ງທີ່ກ່ອນກໍໄດ້ພີ່ນ້ອງເນາະ. ເຮືອນນີ້ຈັກເສົາກໍນ້ອງ ອັນນີ້ນະ ຈັກເສົາຈັກຕົ້ນ? ເສົາບໍ່? ມັນຍັງສະເຂົ້າຫຍັງ ອັນນີ້ມັນຄືດຳເລິກແທ້? ເຂົ້າປີກາຍນີ້. ຫຶ? ເຂົ້າປີກາຍ. ດຽວເບິ່ງຄືຂີ້ແກບແທ້ນີ້ເນາະ. ໂດຍ. ຝົນຮຳບໍ່ນ້ອງ? ຝົນບໍ່ໄດ້ຮຳບໍ່ ເຂົ້າອັນນີ້ມັນຄືດຳແທ້ເນາະ? ບໍ່. ມັນຍັງງາມ ເຂົ້າໄຮ່ນີ້. ໂອ້ ມີເຂົ້ານະ ຢູ່ຫັ້ນກໍເລົ້າໜຶ່ງເນາະ. ຢູ່ນີ້ກໍເລົ້າໜຶ່ງ. ໂດຍ. ໂອ້ ເຮັດສອງຄົນຄືໄດ້ເຂົ້າຫຼາຍແທ້ນີ້ ໄດ້ຈັກຊອບມານີ້ ເຮັດກວ້າງແທ້ບໍ່ໄຮ່ນະ? ກໍບໍ່ໄດ້ກວ້າງປານໃດ ແຕ່ວ່າເທວະດາເຫັນຄົນທຸກຄົນຍາກ ມັນເລີຍໃຫ້ກິນ. ວ້າ ຈັກຊິເວົ້າແນວໃດ. ແນວນັ້ນແຫຼະ. ແຕ່ວ່າໄດ້ຫຼາຍຊັ້ນບໍ່? ເຂົ້ານັ້ນໄດ້ຫຼາຍຊັ້ນບໍ່? ກໍບໍ່ໄດ້ຫຼາຍປານໃດ ແຖມສອງຄົນກິນ. ບໍ່ຫຼາຍເດ້ນີ້ ນີ້ກໍມີຢູ່ຫັ້ນກໍເນາະ. ໂດຍ ເຂົ້າປີນີ້ນີ້ ອັນນີ້ເຂົ້າປີກາຍ. ອັນນີ້ເຂົ້າປີກາຍ ເຂົ້າປີທີ່ແລ້ວກໍຍັງບໍ່ເບິດຢູ່ເນາະ. ໂດຍ. ສະແດງວ່າສອງຄົນກິນນີ້ປະຢັດດີເນາະນີ້ເນາະ. ໂດຍ ກິນສອງຄົນ. ເຮົາບໍ່ໄດ້ແບ່ງຂາຍນຳບໍ່ເນາະ? ບໍ່. ໂອ້ຍເນາະ ນີ້ແຫຼະພີ່ນ້ອງ ລົງໄປລຸ່ມນີ້ແມ່ນຫຍັງຊະນ້ອງ ອັນນີ້ລະ ເປັນຫ້ວຍບໍ່? ຫ້ວຍ ແມ່ນ ຫ້ວຍ ຫ້ວຍ ອັນນີ້. ໂອ້ ອໍ ໂທ້ ເວລານ້ຳມານີ້ຊິບໍ່ເປິດເບິ່ນເບິດບໍ່ແຖວນີ້? ນ້ຳບໍ່? ບໍ່ມີ. ເອົ້າ ເວລາຝົນຟ້າຝົນຕົກມາ ນ້ຳບໍ່ໄດ້ຂຶ້ນຮອດພີ້ບໍ່? ບໍ່ຮອດ ມັນໄກນ້ຳເຊ. ຄັນວ່ານ້ຳມັນແຫ້ງ ມັນຮອດຢູ່ໄຮ່ໜອງທາງປີນີ້. ປີນີ້ໄດ໋. ໂດຍ. ຄັນວ່ານ້ຳແຫ້ງ. ມື້ອື່ນນີ້ກໍໄປຄືເກົ່າບໍ່ ໄປທາງໄຮ່? ໂດຍ. ໄປແຕ່ຈັກໂມງເນາະ? ໄປ 7 ໂມງ 8 ໂມງ. ບັດນີ້ກັບມາຢູ່ບໍ່ຊັ້ນ? ກັບ 12 1 ໂມງ. ຊ່ວງທ່ຽງບໍ່? ກັບມາກິນເຂົ້າຢູ່ພີ້ບໍ່? ໂດຍ ກິນເຂົ້າຢູ່ນີ້. ໄປນຳກັນສອງແມ່ລູກເນາະ? ໂດຍ. ຄັນວ່າມີອາຫານກິນອີ່ຫຍັງກໍກິນຢູ່ໄຮ່ເລີຍ ບໍ່ໄດ້ ຖືໄປພຸ້ນເລີຍເນາະ? ໂດຍ. ຄັນວ່າບໍ່ມີກໍຫາຜັກຫາຫຍັງຕົ້ມກິນຢູ່ເຮືອນ. ເອົາ ພີ່ນ້ອງເນາະ ໄດ້ຕິດຕາມເບິ່ງນຳກັນຊະນີ້ເນາະ ເພາະວ່າກໍອັນນີ້ຢູ່ໄດ້ ເອົາເລື່ອງຢູ່ໄດ໋ພີ່ນ້ອງເນາະ. ເມື່ອຍບໍ່ແຕ່ລະມື້ເນາະ? ກໍເມື່ອຍຢູ່ ເມື່ອຍແຫຼະ ແຕ່ບໍ່ມີໃຜເຮັດໃຫ້. ແຕ່ສອງຄົນແມ່ລູກນີ້ ຄັນວ່າຊິພັກກໍແມ່ໄປຜູ້ດຽວ ລາວກໍເມື່ອຍຄືກັນ ເລີຍຕ້ອງໄປນຳກັນທຸກມື້. ບໍ່ໄດ້ມີອັນຜູ້ບ່າວຜູ້ຫຍັງມາຫຼິ້ນມາຫຍັງບໍ່ຊະເນາະ? ບໍ່ມີ. ຜູ້ບ່າວມາຫຼິ້ນແລ້ວກໍຢ່າວ່າໄປຖາງໄຮ່ຖາງຫຍັງຊ່ອຍໄປຊິ ບໍ່ໄດ້ມີບໍ່? ບໍ່ມີຜູ້ບ່າວເລີຍ. ໂອ້ ເປັນຄືຢູ່ບ້ານບໍ່ຊຽງນີ້ ຫ້ວຍ ອັນນີ້ເຂົາເຈົ້ານີ້ມີຜູ້ບ່າວຫຼາຍນີ້ ເຂົາເຈົ້າເອົາໄປຖາງໄຮ່ຖາງຫຍັງແລ້ວ ແລ້ວກໍໄລ່ເມືອບ້ານ. ເຂົາຜູ້ງາມ. ເນາະ ລ້າງຖ້ວຍລ້າງບ່ວງກໍຢູ່ນີ້ເນາະນ້ອງເນາະ? ໂດຍ. ແຕ່ວ່າ ໂອ້ ໃກ້ຫ້ວຍໃກ້ຮ່ອງນີ້ຍຸງຫຼາຍເດ້ເນາະ? ໂດຍ ຍຸງຫຼາຍ. ກະຕອນເວັນນີ້ຍັງມີຍຸງພີ່ນ້ອງ. ຈະບໍ່ໄດ້ອັນເກືອເປັດເກືອໄກ່ ບໍ່ໄດ້ມີອັນນີ້ບໍ່ນ້ອງ? ບໍ່ມີ ບໍ່ມີໄກ່ເລີຍ. ໝົດລົດຢຽບ ຢູ່ຕິດແຄມທາງ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເບິ່ງກ່ອນຊະພີ່ນ້ອງເນາະ. ໂອ້ຍ ບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ອັນນັ້ນ. ດຽວບໍ່ຊຽງໄປເອົາຂະໜົມມາຝາກກ່ອນເດີ. ໂດຍ. ອາດຊິກິນດອກແຄ ນ້ອງຊິເອົາໃຫ້. ຮະ ດອກແຄບໍ່? ໂດຍ. ເອົາໄດ້ຢູ່ບໍ່? ໄດ້. ເພາະວ່າຢູ່ເຮືອນນັ້ນມີເຕົາແກັສເຕົາຫຍັງຢູ່ພີ່ນ້ອງເອີຍ ແຕ່ວ່າຢາກອັນນີ້ເຮັດໄປກິນດອກແຄນະ ບໍ່ໄດ້ກິນແຕ່ເຮືອນເລີຍ. ໃຊ້ມີຈັກກົກອັນນັ້ນເນາະ? ມັນມີສາມກົກ. ເບິ່ງກ່ອນເນາະ. ນີ້ແຫຼະ ຖ້າມັນ ຊິເອົາແນວໃດອັນນີ້ນະ? ຢູ່ນັ້ນກົກໜຶ່ງນັ້ນ. ຮະ? ກົກນ້ອຍໆນັ້ນ. ແຕ່ວ່າຫຼອກໂລກເນາະ. ໂດຍ ບ່ອນນີ້ກົກໂຕນີ້. ອໍ ໂທ້ເນາະ ຍ່າງມາພີ້ເດືອດດີໆນີ້ ຮ່ອງຫ້ວຍ. ໂອ້ ມັນຍັງສະໄພທາງນັ້ນນະ. ອ້າຍເຂົາຄົງມີ. ຊິປູກໄຮ່ບໍ່? ໂດຍ ປູກໄຮ່ ແລ້ວລາວຊິປູກກ້ວຍນຳ. ໂອ້ ນີ້ຍ່າງລົງໄປນີ້ເນາະ ນ້ຳໄຫຼພີ່ນ້ອງ. ໂດຍ. ຫ້ວຍຮ່ອງ ຫ້ວຍແບບຊີ້ບໍ່ ເຈົ້າໄປກ້ານປານະ? ໂດຍ. ແຕ່ ມີບໍ່ປາກະ? ມີ ແຕ່ມີບໍ່ຫຼາຍ. ໂອ້ຍເນາະ ເບິ່ງ ເວົ້າແລ້ວກະຢ່າຫຼອກ ບໍ່ລົບກວນເຈົ້າຫຼອກ ເອົາໄວ້ມື້ໜ້າກ່ອນກໍໄດ້. ຢ້ານວ່າເຈົ້າຟ້າວໄປຫາຢູ່ຫາກິນ. ບໍ່ ໝູ່ຍັງບໍ່ມາ. ຢ້ານວ່າອັນເຮັດຢູ່ເຮັດກິນຫັ້ນນະເນາະ. ມາແຕ່ການປາກິນເຂົ້າ. ໄປຫາກັບເຂົ້າມາກ່ອນບໍ່? ໂດຍ. ຫາກັບເຂົ້າ ໄປຫາກ້ານປາມາ ແລ້ວກໍມາເຮັດກັບເຂົ້າກິນ. ໂດຍ. ຖ້າບໍ່ໄດ້ເດ້ຊະ? ບໍ່ໄດ້ ຈັກຊິກິນຫຍັງແຫຼະ ກໍກິນດອກແຄ. ຕົ້ມດອກແຄບໍ່? ເນາະ ພີ່ນ້ອງເອີຍ ເອົາ ດຽວເອົາໄວ້ກ່ອນກໍໄດ້ດອກແຄເດີ. ໂດຍ. ເອົາໄວ້ກ່ອນກໍໄດ້ນ້ອງ ເພາະວ່າຄັນນັ້ນກໍຟັງເບິ່ງມື້ອື່ນນະ ຊິໄປຕິດຕາມເບິ່ງທາງອັນຫຍັງກໍທາງໄຮ່ເນາະ. ໂດຍ. ເພື່ອພີ່ນ້ອງເພິ່ນຢາກເບິ່ງຕິດຕາມຊີວິດທາງນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ອັນບອກທາງພີ່ນ້ອງ FC ເຮົາຊື່ແນວໃດເກາະ ແຈ້ງອີກເທື່ອໜຶ່ງກ່ອນ. ຊື່ລາ. ຊື່ລາ. ໂດຍ ຊື່ນາງລາ. ຊື່ລາເນາະ. ໂດຍ. ນ້ອງລາ ພີ່ນ້ອງເອີຍ ບໍ່ແມ່ນວ່າລາບາຍໆເດ້ ນ້ອງລາຊື່ໆເນາະ. ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເນາະ ດຽວໄປເອົາອັນນັ້ນຂະໜົມມາຝາກກັນເດີນ້ອງເດີ. ໂດຍ. ແປັບໜຶ່ງພີ່ນ້ອງເອີຍ ທີແລກວ່າຊິເຂົ້າມາຫາທາງນ້ອງເພິ່ນ ຍັງບໍ່ທັນໄດ້ມາຢູ່ ກໍເລີຍພົບເຈີ ບັງເອີນເຈີກັບນ້ອງລາເນາະ ຮູ້ຈັກນຳກັນນີ້ແຫຼະ ເຮືອນຊານລານແປ້ນລາວກະ ອ່ະ ດຽວຢູ່ນີ້ແປັບໜຶ່ງນ້ອງເດີ ມາ. ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ມີແຕ່ຂະໜົມເດີນ້ອງເດີ. ໂດຍ. ໂອ້ຍ ນັ່ງຄັກແນ່ແຫຼະ. ຂອບໃຈເດີ. ໂດຍ ໂດຍ ເອົາ ດຽວຟັງເບິ່ງມື້ອື່ນ ຄັນນັ້ນແຫຼະ ຊິຕິດຕາມເບິ່ງທາງວຽກງານຕອນນັ້ນນຳເດີນ້ອງເດີ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ ວ່າແນວນຳບໍ່ມີຜູ້ຊາຍກໍເຮືອນຊານກໍຕາມເຫດຕາມປັດໄຈແບບນີ້ເດ້ເນາະ. ໂດຍ. ດີຍັງວ່າຮັບຜິດຊອບເຮັດສິ່ງທີ່ໃນຄອບຄົວໄດ້ເນາະ ເຈົ້າກໍເນາະ. ໂດຍ. ເອົາ ສູ້ໆເດີນ້ອງເດີ. ໂດຍ ຂອບໃຈ. ເອົາ ມີແຕ່ວ່າດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ຢ້ານວ່າເຈົ້າເຮັດວຽກເຮັດງານແດ່ເນາະ ມັນກໍຄ່ຳມືດແລ້ວ. ໂດຍໆ ເອົາ ສະບາຍດີນ້ອງເດີ. ສະບາຍດີ. ໂອ້ຍ ເອົາ ມື້ໜ້າກ່ອນ ດຽວຊິມາບຸກດອກແຄນຳ. ຄັກຢູ່ເດ້ພີ່ນ້ອງເນາະ ເນາະ. ໄປ ຕາມນັ້ນແຫຼະພີ່ນ້ອງເນາະ ຜູ້ໝາກແຂ້ງໝາກຫຍັງ ອັນນີ້ຫ້ອງຄົວນີ້ເນາະ ເຮັດຢູ່ເຮັດກິນ. ໄປແລ້ວເນາະ ດຽວຈັ່ງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຖືວ່າເປັນອີກຄົນໜຶ່ງເນາະ ອັນນີ້ກໍການເວົ້າການຈາ ມາລະຍາດທ່າທາງເນາະ ເປັນຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ. ການເວົ້າການຈາໜ້າຕິດຕາມພີ່ນ້ອງເນາະ. ເອົາ ດຽວມື້ໜ້າຈັ່ງມາຕິດຕາມເບິ່ງນຳກັນເນາະ ໃຫ້ພີ່ນ້ອງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ມື້ນີ້ກໍບັງເອີນໄດ້ພວກມາພົບເຈີຄັ້ງແລກພີ່ນ້ອງເນາະ ກັບນ້ອງລາເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຈັ່ງມາຕິດຕາມທາງນ້ອງເພິ່ນອີກເທື່ອໜຶ່ງເນາະພີ່ນ້ອງເນາະ.